ສຸກສະບາຍດີ ສະບາຍດີເນາະເຈົ້າ. ມື້ນີ້ກໍມາຮອດນາຫ້ອງຍໍອີກແລ້ວພີ່ນ້ອງ. ມາເບິ່ງເຂົ້າເບິ່ງນ້ຳ ເບິ່ງໄຮ່ເບິ່ງນາ ມາເບິ່ງໄຮ່ນາທົ່ງຫ້ອງຍໍ. ມື້ນີ້ກໍມາຮອດຖຽງເປັນທີ່ລຽບຮ້ອຍ ເລາະເບິ່ງເຂົ້າເບິ່ງນ້ຳ ເລາະເບິ່ງນ້ຳເບິ່ງເຂົ້າວ່າຊັ້ນ. ຫຼັງຈາກທີ່ປັກດຳມາໄດ້ 1 ເດືອນເນາະ ໜ້າຕາເຂົ້າກໍກຳລັງຂຽວ ກຳລັງຂຶ້ນວ່າຊັ້ນ ແຕ່ກໍຍັງມີໂຕຍອດຄືເກົ່າເນາະເຈົ້າ. ບ່ອນຮຽນບ່ອນຫໍນີ້ກໍຊິປະມານວ່າແບ້ເນາະພີ່ນ້ອງເນາະ. ແບ້ເພິ່ນຜູ້ມີແບ້ວ່າຊັ້ນ ເອົາມາລົງເຂົ້າງາມຂ້ອຍຢູ່ວ່າຊັ້ນ. ເຂົ້າໂຕໃດບໍ່ງາມມັນກໍບໍ່ລົງ ມັນຫາເລືອກລົງແຕ່ບ່ອນງາມຫັ້ນແຫຼະ. ເຂົ້າຂ້ອຍກໍໂຊກດີທີ່ວ່າໄດ້ເຂົ້າງາມ ໄດ້ນາງາມ ໄດ້ເຂົ້າງາມວ່າຊັ້ນ. ຖ້ວມໄຮ່ຖ້ວມຄັນໝົດແລ້ວພີ່ນ້ອງ. ຈັກໜ້ອຍກໍຊິພາ ຫາກຍັງຮ້ອນໆຢູ່ເນາະ ຊິພາເລາະໄປພຸ້ນແຫຼະພີ່ນ້ອງ ເລາະຫາໝາກຄໍ້ ໝາກຄໍ້ ໝາກຄໍ້. ມີຢູ່ບໍ່ໝາກຄໍ້ ພໍໄດ້ກິນຢູ່ບໍ່ພີ່ນ້ອງ? ໄປ ໄປເລາະໄຮ່ເລາະນາ. ເລາະໄຮ່ເລາະນາ ໂອ້ ເຂົ້າກຳລັງຂຽວ ກະສູງວິດຫຍ້າຢູ່ໄດ໋ລະ ວິດຫຍ້າເຕີບແລ້ວເນາະ. ຫຍ້າກໍຖືວ່າເກີດນຳຫຼັງເຂົ້າຢູ່ປີນີ້ ຈັກລະຄັນມັນຊິແດດລະເນາະ ເດືອນໜ້າເພິ່ນວ່າຊິແດດ. ນີ້ ນີ້ ປົກກະຕິກໍຫາຫຼົກເຂົ້າ ຫຼົກຫຍ້າ. ຫ່າງພີ່ນ້ອງເອີຍ ບ່ອນຫ່າງກໍຫ່າງ ດຳກໍໄດ້. ກໍຈອດກັນບໍ່ຕິ ບ່ອນງາມກໍຈອດກັນ ຫຼົກພໍໄດ້ຫົວມາເນາະ ຫຼົກແກ້ງກົ້ນມັນ ນີ້ກໍຈອດກໍແລ້ວເນາະ ດຳກໍບໍ່ໄດ້ດຳຖີ່ດອກ. ແມ່ນບໍ່ເນາະ ກໍຈອດກໍ ຫຼືວ່າຫຍ້າບໍ່ ຂຶ້ນໄປຄ້ຳນີ້. ງາມຢູ່ພີ່ນ້ອງ ງາມຢູ່. ລົງເບິ່ງກັນຊິດອກ. ໂອ້ ດຶງຍາກເດ້ ຫຍ້າໜວດປາດຸກພີ່ນ້ອງ ດຶງຍາກ. ໄປເບິ່ງໝາກຄໍ້ກ່ອນ. ເລາະເບິ່ງເຂົ້າງາມ ກໍຊິໄປຮອດໂດດໝາກຄໍ້ເນາະເຈົ້າ. ໄປຈາກບໍ່ໄດ້ແຫຼະ ຄືຫຍ້າ ເພາະມັນເປັນນາໂດນພີ່ນ້ອງເອີຍ. ເຂົ້າງາມຂຶ້ນກໍຊິຖ້ວມຢູ່ດອກ ຫຍ້າກໍໄດ້. ເຂົ້າຜູ້ເພິ່ນດຳຫຼັງກໍງາມພີ່ນ້ອງ ເຂົ້າກໍດຳກ່ອນກໍງາມ. ງາມເບິດທີບ. ເບິ່ງໝາກຄໍ້ພີ່ນ້ອງ ເປັນຈັ່ງໃດ ເອົາໄດ້ຫຼືບໍ່? ຖ້າມັນບົດແດງກໍເອົາໝາກຄໍ້ບໍ່ໄດ້ເນາະ. ນີ້ ພີ່ນ້ອງ ບ່ອນນີ້ ນ້ຳໄຫຼ ນ້ຳລັດ. ນ້ຳລັດ ນ້ຳລັດ. ນີ້ ໝາກຄໍ້ກໍຍັງດົກຢູ່. ເພິ່ນກໍເອົາໄດ້ຢູ່ ເຮົາກໍຕ້ອງເອົາໄດ້ເນາະ. ໝາກຄໍ້ ດົກ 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 ໝາກຄໍ້. ກ່ອນກໍຍາມກ່ຽວກໍຄືເວົ້ານະ ດອນນີ້ຮົ່ມນີ້ມັນກໍຊິບໍ່ໄດ້ກ່ຽວ. ເບິ່ງໝາກຄໍ້ບັດນີ້ພີ່ນ້ອງ ເບິ່ງໄຮ່ເບິ່ງນາ ເບິ່ງໝາກຄໍ້ນຳ. ໂພນໝາກຄໍ້ກໍເພິ່ນກໍອະນຸລັກອີກ. ຈັ່ງໃດບາດນີ້ ຫຍ້າແຕ່ວ່າອັນນີ້ສີຂາວໆ ອັນນີ້ຊັບຊ້ອນຢູ່. ກິນຈັ່ງໃດ ກິນຕາມຄັນນາ ກິນຕາມທາງເນາະ. ເຂົ້າງາມຢູ່ພີ່ນ້ອງ ສົມນາໂຄກນາໂດນຢູ່. ນີ້ກໍເປັນເດືອນ 8 ທີ 1 ເດືອນ 8 ທີ 2 ກໍຝົນມາອີກ ໄຄດອກ. ຫຍ້າຂາວ ຫຍ້າຄືຄ້າຍຄືເຂົ້ານີ້ ອັນຕະລາຍຕົວນີ້. ລົກຫຍ້ານຳ ອອກມາແລ້ວກໍໄດ້ ລົກພໍແກ້ງກົ້ນຫວາ ແກ້ງກົ້ນກ້າ. ເປັດນ້ອຍໃຜວະ ເປັດນ້ອຍລົງຫາເລາະຄັນນາເນາະ. ຂອບໃຈພີ່ນ້ອງ ເອົາໝາກຄໍ້ກ່ອນ.